ເປັນແນວໃດ? ຝົນຕົກແລ້ວມັນສາດລົງມານີ້. ຄືຕາຫຍີຕາຫຍາເບິດລະ. ຢ້ານເຮືອນຊັງ. ຮະ? ເຮືອນຕີງ. ໂອ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເປີດພາບມາກະຢູ່ທີ່ເຮືອນນ້ອງຄຳຄືເກົ່າຄືເດີມພີ່ນ້ອງເອີຍເນາະ. ມາມື້ນີ້ພີ່ນ້ອງເອີຍເນາະ ເຂົ້າມາກະທາງຊ່າງເພິ່ນກະຢູ່ກັນຄົບເລີຍມື້ນີ້ພີ່ນ້ອງເອີຍເນາະ. ມາເມື່ອວານນີ້ບໍ່ພໍ້ລາວ ເມື່ອວານນີ້ເນາະ. ກະເພິ່ນເຮັດບັນດຸງບັນໄດແລ້ວໄດ໋ພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນ ເຮືອນນ້ອງຄຳເພິ່ນພີ່ນ້ອງ. ໂດຍ ນີ້ພີ່ນ້ອງເອີຍເນາະ. ໂອ້ ມາເດີ ມາເດີ ຊ່າງເດີ. ໂອ້ ເນາະ ສະບາຍດີເດີ. ໂດຍ ມາກິນ M100 ເດີ. ພີ່ນ້ອງເອີຍເນາະ. ໂອ້ ບັນໄດເພິ່ນ ໂອ້ ເກົ້າເສົາ ເອີຍ ເກົ້າຂັ້ນ ພີ່ນ້ອງເອີຍນະ. ເວົ້າເກົ້າເສົາວ່າຊັ້ນ. ເກົ້າໜ້າເກົ້າຫຼັງ. ກ້າວໜ້າກ້າວຫຼັງເນາະ. ຄັກແລ້ວ. ສະບາຍດີເດີອ້າຍເດີ. ເຈົ້າ ສະບາຍດີ. ໂດຍ ໂດຍ. ໂອ້ ອັດແວ່ນດຳຂະໜາດເນາະ. ມັນຮ້ອນແດດ. ຮ້ອນແດດ. ອາໄສຢູ່ນຳແວ່ນດຳ. ເບິ່ງຊ່ອງມັນບໍ່ໄດ້. ພີ່ນ້ອງເອີຍເນາະ. ເອົາໝາກເງາະໃຫ້ນ້ອງນ້ອຍກ່ອນ. ອ່ະ ລະ ສະບາຍດີເດີ. ເອົາ ພີ່ນ້ອງເອີຍເນາະ. ນາງກິນຫຍັງ? ນີ້ບໍ່? ເອົາ ໂອເຄ. ໂດຍ ອ້າວ ນ້ອງຄຳ. ໂດຍ ຂອບໃຈເດີ. ວ່າຊິເອົາ M100 ໃຫ້ ບໍ່ເອົາດອກ ຢ້ານນອນບໍ່ຫຼັບ. ຫາກ້ານກົບແລ້ວເນາະ. ເອົາ ຂອບໃຈ. ໂດຍ ເອົາ ຊ່າງກິນ 100 ເຈົ້າ. ເອົາ ຂອບໃຈ ຂອບໃຈ. ໂດຍ ໂດຍ. ອ່ະ ພີ່ນ້ອງເອີຍເນາະ ຮ້ອນ ພີ່ນ້ອງເອີຍເນາະ. ເຄີຍກິນບໍ່ນີ້? ໝາກຫຍັງນີ້ ຮູ້ບໍ່? ໝາກຫຍັງນະ? ໝາກເງາະ. ໝາກເງາະ ເງາະ ພີ່ນ້ອງເອີຍເນາະ. ຊ່ວງນີ້ເງາະຫຼາຍເດ້ ມັນຍາມມັນເດ້ ພີ່ນ້ອງເອີຍເນາະ. ຄັນວ່າຍາມໝາກຜົນລະໄມ້ ກະຊິມີໝາກເງາະ ຊ່ວງນີ້ໝາກເງາະ ແລ້ວກະໝາກມ່ວງເນາະ. ໝາກມ່ວງນີ້ໂຄດຫຼາຍຊ່ວງນີ້ ພີ່ນ້ອງເອີຍເນາະ. ໝາກມ່ວງກະຊໍນີ້ເລີ່ມຫຼົ່ນລົງຫຼາຍແລ້ວ ພີ່ນ້ອງ ໃກ້ຊິເບິດແລ້ວເນາະ. ຢູ່ບ້ານນະ ແມ່ນ້ອງພອຍໄຊນະ ເອົາເຮັດອັນນັ້ນ ເຮັດໝາກມ່ວງແຜ່ນ. ພີ່ນ້ອງເອີຍເນາະ ເຮັດໄວ້ກິນແບບຊ່ວງມັນບໍ່ມີເດ້ເນາະ ນ້ອງນາງ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປ. ມື້ວານນີ້ໄປ. ມື້ວານນີ້ເອົາຫຼານ. ມື້ວານນີ້ເອົາຫຼານເນາະ. ເອົາຫຼານແຕ່ມື້ເຊົ້າແລ້ວ ກາງເວັນເດແວະເອົາ. ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ໄດ້ໄປ. ມັນແດດເດ້ ຖ້າຊິໄປກໍໄປຕອນເຊົ້ານີ້. ແມ່ຕູ້ເດ້? ແມ່ເຖົ້າແລ້ວນະ. ໄປ ໄປສອນຫອຍ. ໄປສອນຫອຍ. ໂດຍ. ບໍ່ໄດ້ຢູ່ໄດ໋ລາວເນາະ. ໂອ້ຍ ໄປຕະຫຼອດເລີຍ ພີ່ນ້ອງເອີຍເນາະ. ວານນີ້ລາວກໍສອນ ບໍ່ເຄີຍເຫັນ. ອັນນີ້ຖົງນີ້ ເອົາໄວ້ອັນໃສ່ໜໍ່ໄມ້ ພີ່ນ້ອງເອີຍເນາະ. ຊິມເບິ່ງດູ ຊິມເບິ່ງດູ. ຫວານບໍ່ ໝາກເງາະ? ບໍ່ຊົງເດ້ເຂົາວ່າ. ຈັກໝາກເງາະໄທ ຫຼື ໝາກເງາະອັນຫວຽດນາມບໍ່ ບໍ່ໄດ້ຖາມເພິ່ນ. ອ່ານະ. ແກະ ໝາກຄ້າຍໆຄືກັນເດ້ກັບໝາກຄໍແລນນີ້ ອັນນີ້ມັນນີ້ ສີມັນຂ້າງໃນ. ໝາກເງາະຢູ່ບ້ານເຮົາບໍ່ມີແບບນີ້. ຮະ? ມີຢູ່ໃນປ່າ ແຕ່ມັນບໍ່ເປັນນວນແບບນີ້ຫັ້ນນະ ມີໃນ. ບໍ່ ຢູ່ບ້ານເຈົ້າມີສະເພາະຕົ້ນໝາກເງາະ? ມີ ຜູ້ຢູ່ປ່າພຸ້ນ. ເງາະແບບໃດ? ແບບນີ້ ແຕ່ມັນກໍບໍ່ມີໃນມັນເລີຍ ບໍ່ມີນວນ ບໍ່ແມ່ນມີ ນວນມັນ. ເງາະປ່າ ມັນເງາະປ່າບໍ່? ໂດຍ. ອໍ ກໍບໍ່ຮູ້ຄືກັນເນາະ. ນ້ອງນາງຊິມເບິ່ງດູນະ. ແຄ່ອັນນະ ໝາກເງາະນະ. ມາເດີທຸກຄົນ FC ມາກິນ. ມາຈາກເງາະກະເຊວເດີ. ຫື? ເງາະກະເຊວ. ເງາະກະເຊວ. ເອີ ນາງ ບໍ່ຈັກ. ນາງມານອນນີ້ບໍ່? ອັນໃດມານອນ? ມາ ບັດແລ້ວເຮືອນນະ. ບັດແລ້ວມານອນບໍ່? ນອນນຳສາວຄຳນີ້ໄດ້ຊິໄປ. ເອີ ໃຫ້ມັນນອນຢູ່ນີ້ແຫຼະ ມັນຫຼັບລົງ. ຈົ່ງໄວ້ຫັ້ນສະບາຍ ມາຈົກເອົາ. ບໍ່. ອ່ະ ມຸມ ຂ້ອຍວ່າມຸມນັ້ນນະ ຈົ່ງມ້ຽນໃຫ້ເພິ່ນເຮັດຫຍັງ ຂ້ອຍວ່າ ຈົ່ງ ປິດຄືກັນ ຈົ່ງໄວ້ໃຫ້ຜູ້ບ່າວອັນມາ ຈົກສາວຄຳບໍ່? ຈົກບໍ່ເຖິງດອກ. ທາງອ້າຍເວົ້າຢອກອ້າຍເພິ່ນພີ່ນ້ອງ. ເພິ່ນວ່າຊິປິດໃຫ້ຢູ່ພີ່ນ້ອງເອີຍເນາະ. ກວດແປ້ນເບິດແລ້ວເດ້ພີ່ນ້ອງເອີຍເນາະ. ນ້ອງຄຳເພິ່ນກວດເບິດແລ້ວເນາະ. ໂອ້ຍ ມາເບິ່ງສັງກະສີກ່ອນ ກັບຝາເວລາ. ມື້ນີ້ບໍ່ມາອັນສັງກະສີອ້າຍ? ຊິວ່າໃຫ້ເປັນຕອນບ່າຍແລ້ວ ບໍ່ຄ່ຳມາມັນຢ້ານຝົນນີ້ຊັ້ນນະ. ອໍ ຕົວນ້ອຍຝົນມາ. ຝົນຕົກກໍບໍ່ຍາກດອກ ຖ້າເຮົາມັນເຄື່ອງອຸປະກອນມາເຖິງແລ້ວ. ເອົາເຮັດກໍໄດ້. ໂດຍ ເວລາຝົນຕົກ. ໄມ້ພາສາລານີ້ສີຫຍັງເຮືອນລາວ? ກໍຈະສີຕະໝູ. ສີຕະໝູບໍ່? ແມ່ນ. ອໍ ຕະໝູເຂັ້ມບໍ່? ຄັນມັນມີກໍ ແບບເຮືອນເຂົາເຈົ້າຕົງຂ້າມນີ້. ກໍງາມຄືກັນ ສີຕະໝູກໍໄດ້. ມັນຄືແບບ ຄືແບບນັ້ນເຫັນເນາະ. ແຕ່ຫຼັງຄາເດ້ຊະອ້າຍ? ຫຼັງຄາຫັ້ນຍັງບໍ່ແນ່ວ່າ ໂທດຫາວ່າມັນເບິດແລ້ວ. ນັ້ນເດ້ ອັນສັງກະສີອັນແບບນີ້ຫາ ສັງກະສີ ສີແບບຕະໝູເຮືອນເຂົາເຈົ້ານີ້ແຫຼະ. ມັນເບິດແລ້ວ ຍັງສີ ຍັງສີກາເຟບໍ່? ຍັງບໍ່ໄດ້ໄປເບິ່ງ ເບິ່ງຕົວຈິງ. ໄປມື້ນັ້ນຫາຍັງຢູ່ ສີກາເຟກໍງາມຄືກັນ ແຕ່ວ່າສີແບບນັ້ນກໍງາມເດ້ເຮົາວ່ານະ. ສີຟ້າ ບ້ານເຮົາຮ້ອງສີຟ້າແຫຼະເນາະ. ແມ່ນ. ສີນ້ຳເງິນພີ່ນ້ອງເອີຍເນາະ ແບບນັ້ນນະ. ແນມໄປກະເດັ່ນຄືກັນເດ້ ເວລາແນມມາແຕ່ໄກ ແລ້ວມັນຊິເຈີດຈ້າຢູ່. ບໍ່ໄດ້ຕົວນັ້ນກໍຊິເອົາແບບນີ້. ໂດຍ ເຈົ້າວ່າເຈົ້າມັກແບບນັ້ນບໍ່ຄັບ? ໂດຍ. ເຈົ້າກໍມັກຄືກັນບໍ່ ສີນະ? ມັກ ຄັນບໍ່ມີແບບ ແບບວ່າແດງ ແດງເຂັ້ມກໍດີຄືກັນ ແດງເຂັ້ມກໍໂອເຄ. ຄັນວ່າແດງແບບແດງຈືດໄປເລີຍ ມັນບໍ່ງາມແບບນັ້ນນະ ມັນແປດເກີນໄປ. ແມ່ນ. ພີ່ນ້ອງເອີຍເນາະ ແບບວ່າມຸງຫຼັງຄາ ເວລາເຮົາມາແຕ່ໄກກໍແນມ ຂະໜາດວ່ານ້ອຍໆເດ້ຫາ ພີ່ນ້ອງເຫັນບໍ່? ຍັງເດັ່ນເລີຍພີ່ນ້ອງເອີຍເນາະ. ຝັ່ງນັ້ນກໍເປັນສີແບບຕະໝູແບບເຂັ້ມນັ້ນນະເນາະ. ເຂັ້ມຕົວນັ້ນ ເຂັ້ມ. ເພາະເຮືອນປະຕູ 7 ປີ ຂະໜາດສີນີ້ແຫຼະ ສີຫຼັງຄາເຮືອນຝັ່ງຕົງຂ້າມກັບເຮືອນນ້ອງຄຳນີ້ແຫຼະພີ່ນ້ອງເອີຍເນາະ. ງາມຄືກັນ. ສ່ວນຫຼາຍເຂົາມັກໃສ່ແບບນີ້ ແບບເຂົາເຈົ້າຊິໃສ່ແບບນີ້ ແບບວ່າມັນ ສີມັນຊິບໍ່ຕາຍງ່າຍວ່າຊັ້ນຊະ ພີ່ນ້ອງເນາະ. ມາເຮົາເບິ່ງກໍ ເບິ່ງກໍບໍ່ເບື່ອ ບໍ່ເບື່ອນະ ເບິ່ງໄດ້ຕະຫຼອດເລີຍ ມັນໂອເຄຫັ້ນນະເນາະ. ເຮົາກໍຖ້າລຸ້ນນຳກັນພີ່ນ້ອງ ເພາະວ່າທາງອ້າຍເພິ່ນວ່າຢ້ານມັນເບິດມັນຫຍັງເພິ່ນວ່າເນາະ. ໄປເບິ່ງສັງກະສີກ່ອນ. ໂອເຄ ໂອເຄ ອ້າຍ ຂອບໃຈຄືກັນເນາະ. ບັນໄດເພິ່ນກໍເກົ້າຂັ້ນ ກ້າວໄປເລື້ອຍໆ ພີ່ນ້ອງເອີຍເນາະ ກ້າວໜ້າກ້າວຫຼັງເນາະ. ເຮືອນກໍເກົ້າຕົ້ນ ບັນໄດກໍເກົ້າຕົ້ນພີ່ນ້ອງ ເກົ້າຂັ້ນເນາະ. ງາມເນາະ ຄຳເນາະ. ຍ່າງລົງມັນກໍບໍ່ໄດ້ແບບວ່າຊັນໃດພີ່ນ້ອງ ພໍດີງາມເລີຍເນາະ. ຍ່າງລົງໄປກໍຖືວ່າໂອເຄຫັ້ນນະເນາະ. ໃນໝ່ອງນີ້ກໍຊິເປັນບ່ອນ ໂອ້ ຄືຝົນຕົກກໍບໍ່ສາດດອກພີ່ນ້ອງເອີຍນະ ເຮືອນນ້ອງຄຳເພິ່ນ ເພາະວ່າມີໝ່ອງມຸງຢູ່ແລ້ວເນາະ. ໝ່ອງນີ້ພໍດີເລີຍພີ່ນ້ອງເອີຍເນາະ ນີ້ເນາະ ຖືກໝ່ອງນີ້ພໍດີເນາະ. ເຖິງວ່າເຮືອນລາວຊິບໍ່ມີແຊັກ ແຕ່ກະໂອເຄພີ່ນ້ອງເອີຍເນາະ ແບບວ່າອອກແບບໄດ້ດີຢູ່ເນາະ ນ້ຳຝົນບໍ່ຖືກດອກເນາະ ຖືກກະເລັກນ້ອຍພີ່ນ້ອງເອີຍເນາະ. ເປັນແນວໃດ? ຝົນຕົກແລ້ວມັນສາດລົງມານີ້ ຄືຕາຫຍີຕາຫຍາບໍ່ລະ? ຢ້ານເຮືອນສັ່ນ. ຮະ? ເຮືອນຕີງ. ອໍ ເຮືອນສັ່ນບໍ່? ເຈົ້າຕົກໃຈບໍ່? ແມ່ນ ຂ້ອຍຢ້ານ. ເວລາຍ່າງເຮືອນເພິ່ນຢາກສັ່ນເນາະພີ່ນ້ອງ. FC ຫຼາຍຄົນກໍເປັນຫຍັງຄືບໍ່ຝັງດິນ ອັນ ພີ່ນ້ອງເອີຍ ເສົາຫາຝັງໄດ້ພີ່ນ້ອງເອີຍ ເພາະວ່າມັນເຮືອນຕັ້ງເດ້ ເຮືອນຕັ້ງ ເຮົາບໍ່ໄດ້ວ່າ ມັນບໍ່ໄດ້ຕິດກັບມັນຕີນເສົາເດ້ພີ່ນ້ອງ ເພາະວ່າເອົາຕັ້ງໄວ້ຊື່ໆເນາະ. ເຮົາ ມັນບໍ່ໄດ້ມີອັນອີ່ຫຍັງນັອດ ຕອນເພິ່ນເທຫັ້ນນະພີ່ນ້ອງ ບໍ່ໄດ້ມີນັອດອັນແບບຊຸບເຂົ້າຫັ້ນນະເນາະ ບໍ່ໄດ້ມີນັອດຊວມເລີຍເນາະ. ເຮືອນມັນກໍຊິຢາກສັ່ນແດ່ພີ່ນ້ອງ ເວລາເຮົາຍ່າງນີ້ຍຶດ ຍຶດ ຍຶດ ພີ່ນ້ອງເອີຍເນາະ. ຖ້າວ່າເຮົາມີເຮືອນຄົວເນາະ ນ້ອງນາງເນາະ ເຮົາຕໍ່ອອກເນາະ. ບໍ່ໄດ້ ມັນກໍຊິແໜ້ນຂຶ້ນຫຼາຍເທົ່າຢູ່. ເພາະວ່າຕອນນີ້ມັນມີແຕ່ເຮືອນຫຼັງໃຫຍ່ຫຼັງດຽວຕະໂປດຢູ່ເດ້ນ້ອງຄຳ. ຂ້ອຍລະຊິລົງທຶນພຸ້ນແຫຼະ. ຮະ? ເວົ້າໃໝ່ດູ. ຂ້ອຍວ່າຝົນຕົກນີ້ຂ້ອຍລະຊິຢູ່ລຸ່ມພຸ້ນແຫຼະຈ້ະ. ໂອ້ ມັນບໍ່ໄປງ່າຍດອກ ອັນນີ້ນະ ເສົາອັນນີ້ນະ ຄັນວ່າລົມມັນບໍ່ລີລໍນະ ຈ້າງມັນກໍບໍ່ໄປ ຊິບອກໃຫ້ນະ ອັນນ້ອງເອີຍ. ມັນຕີງແບບ ຫື? ຢາມັນແລ້ວເນາະ ຊິເປັນ FC ວ່າ ໂອ້ຍ ເຮືອນຢູ່ຝັ່ງລາວເປັນຫຍັງຄືມັກຕັ້ງເອົາເນາະ. ອໍ ກໍແມ່ນ ແມ່ນ ມີແຕ່ຕັ້ງແບບນີ້ເລີຍພີ່ນ້ອງ ມີແຕ່ຕັ້ງເສົາໃສ່ຕີນມັນຢູ່ຂ້າງລ່າງເທົ່ານັ້ນ ບໍ່ໄດ້ວ່າຊິມີອີ່ຫຍັງເກາະຍຶດໄດ້ພີ່ນ້ອງເອີຍເນາະ ແບບວ່າ ໂດຍ ໂອ້ ແຕ່ລະຫຼັງກໍມີແຕ່ຕັ້ງເບິດໄດ໋ພີ່ນ້ອງ ຢູ່ບ້ານເຮົານີ້ແທບຊິແບບເນາະ ເຮືອນແຕ່ລະຫຼັງເນາະ ໂດຍ ເຮືອນໄມ້ນີ້ແທບຊິບໍ່ໄດ້ເຮັດອີ່ຫຍັງເລີຍ ແບບບາງເຮືອນກໍຄືແບບເສົາແຮງສູງ ໂດຍ ປະມານ 50-60 ເຊັນ ບໍ່ໄດ້ຝັງດິນຈັກດິພີ່ນ້ອງ ເອົາວາງໄວ້ໃນຄຽງເລີຍ ຄຽງມັນນະພີ່ນ້ອງເອີຍເນາະ ເວລາລົມມາກໍສຽວແດ່ໜ້ອຍໜຶ່ງແຫຼະ ມັນພັດ ບາງເຮືອນນະຄືແບບມັນໂຕນຈາກຄຽງກໍມີ ອັນຢູ່ໝ່ອງໂລ່ງໆເດ້ ໂດຍ ຄັນວ່າອັນລົມມາແຮງໆ ກະແນມວ່າລົມສ່ຳໃດສ່ຳໜຶ່ງ ບໍ່ສະເທືອນມັນດອກນີ້ນະ ບໍ່ມີຢ້ານ ສ່ຳນີ້ມັນໜັກພໍແຮງເລີຍ ເສົາຕົ້ນໜຶ່ງກໍຫຼາຍກິໂລເລີຍ ແຕ່ຢ້ານແມ່ນບໍ່ ຄວາມຮູ້ສຶກ ຖ້ານອນກາງຄືນຝົນຕົກ ເອົ້າ ສົມມຸດວ່າລົມພັດແຮງໆ ບາດນີ້ ເຮືອນນີ້ຕ້ອງມີຢູ່ແລ້ວເນາະ ມັນຕ້ອງມີສັ່ນມີຫຍັງຢູ່ແລ້ວເນາະ ໂດຍ ຂ້ອຍຢ້ານບໍ່ຢູ່ຢູ່ ເຂົາວ່າເນາະ ຈັກແລ້ວ ຢ້ານລົງ ນອນນັ່ງຢູ່ນີ້ແຫຼະ ຢ້ານລົງໄປຢູ່ຂ້າງລ່າງຢູ່ ເຂົາວ່າເນາະ ເພາະວ່າເຮືອນເຈົ້າມັນກໍສູງຢູ່ແລ້ວເນາະ ຄຳເນາະ ໂດຍ ສູງຢູ່ ສູງຫັ້ນແຫຼະ ສູງເລີຍພີ່ນ້ອງເອີຍເນາະ ໂດຍ ຈາກອັນຂ້າງບົນນີ້ແນມລົງໄປຂ້າງລ່າງເນາະ ສັງເກດເອົານີ້ແຫຼະ ນ້ອງນາງຍັງຕົກໃຈເລີຍເນາະ ຢ້ານຄັກແທ້ນ້ອງນາງ ແນມ ເປັນຈັ່ງໃດ ຮະ ເປັນຈັ່ງໃດ ມັນສັ່ນແຮງ ຮະ ວ່າເຮືອນນີ້ມັນສັ່ນແຮງ ສັ່ນຫຼືສັ່ນ ສັ່ນ ມັນສັ່ນ ຢ້ານຫຍັງເດ້ສ່ຳນີ້ເນາະ ພີ່ນ້ອງເອີຍ ເມຍກັບລູກຖ້າຢູ່ເຮືອນຜູ້ບ່າວ ໃສ ຊ່າງເວົ້າຫຍອກ ເວົ້າຫຍອກ ຊ່າງມາສອງຄົນພີ່ນ້ອງເອີຍເນາະ ເຮືອນນ້ອງຄຳນີ້ ບາດແອ້ມເຂົ້າໄປນີ້ງາມແຫຼະພີ່ນ້ອງເອີຍເນາະ ຖ້າເບິ່ງນຳກັນເນາະ ສີໄມ້ລາຍມືຊ່າງເພິ່ນເນາະ ສອງຫ້ອງນອນພີ່ນ້ອງເອີຍເນາະ ທາງແມ່ຕູ້ຈັກຊິຂຶ້ນມານອນນຳຫຼືບໍ່ບຸ ຮະ ເຂົາວ່າຕີງອີ່ຫຼີເນາະ ຫຶ ຕີງອີ່ຫຼີ ເປັນກ້ວຍຕຸກຕັກ ສັ່ນ ຮະ ບໍ່ວ່າລົມພັດກໍຊິສັ່ນ ບໍ່ ອ້າຍ ຍ່າງແຮງຫຼາຍ ຮະ ເປັນຫຍັງ ປໍ ແນມ ຂ້ອຍນີ້ເດີ ເດີ ຂ້ອຍຍ່າງ ຂ້ອຍກໍຍ່າງປົກກະຕິຂອງຂ້ອຍແຫຼະນີ້ ເອົ້າ ນີ້ ຫາ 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 ເຈົ້າວ່າສັ່ນ ເຈົ້າວ່າສັ່ນບໍ່? ເອົ້າ ປົກກະຕິເດ້ຂ້ອຍຍ່າງນີ້ ຫາ ຫາ ຂ້ອຍບໍ່ໄດ້ຍ່າງແຮງປານນັ້ນ ຫາ ແນມນີ້ ເອົາ ເອົາ ຫາ ນີ້ ນີ້ ໂອ້ ບໍ່ແມ່ນວ່າຊິແລ່ນ ຂ້ອຍແລ່ນນີ້ແຮງບໍ່ໄດ້ວ່າແນ່ ຢູ່ເນາະ ເຮືອນຕາກນີ້ເຮົາເນາະ ແບບວ່າໃຈກໍບໍ່ວ່ານັ້ນປານໃດ ແຕ່ວ່າເຮັດແນວໃດໄດ້ແລ້ວກໍດີໃຈ ແຕ່ວ່າໃຈຢາກໄດ້ແບບໜ້ອຍກໍຢ່າ ເຮືອນແບບຢູ່ລຸ່ມ ເອົາຕ່ຳ ໂດຍ ເອົາຕ່ຳໄວ້ທີ່ດີທີ່ສຸດ ໂດຍ ເອົາ ເຈົ້າຄືບໍ່ບອກເພິ່ນຊະຕອນນັ້ນ? ຍັງບໍ່ມີເສົາ ບໍ່ແມ່ນ ເສົາກໍສາມາດຕັດໄດ້ຕອນນັ້ນນະເນາະ ຕອນເພິ່ນເຮັດປະກອບໃຫ້ນະ ກໍໄດ້ເບິດແຫຼະ ຍາກວ່າຊະ ສົມມຸດວ່າລົດອີ່ຫຍັງເຂົ້າໄດ້ບໍ່ຢູ່ລຸ່ມ? ໂອ້ຍ ແບບວ່າເອົາລົງມາອີກໃນລະດັບໜຶ່ງ ບໍ່ຕ້ອງເອົາສູງຂະໜາດນີ້ນະ ຄືເຮືອນເຈົ້ານີ້ລະດັບປະມານ 2 ເມັດໄປ 2 ເມັດເທົ່າໃດນີ້? 2 ເມັດຖ້ວນພໍດີບໍ່? 2 ເມັດພໍດີເລີຍຄຳ ມັນກໍບໍ່ໄດ້ສູງເດ້ລະ ປະມານ 2 ເມັດໜຶ່ງ ໂດຍ ພໍດີງາມລະ 2 ເມັດ ເພື່ອຄົນໂຕສູງເດ້ ເວລາຍ່າງເຂົ້າມາ ແຕ່ວ່າຢູ່ລາວເຮົານີ້ ໃຫ້ຄົນ 2 ເມັດນີ້ຄືຊິບໍ່ມີດອກພີ່ນ້ອງເນາະ ຍາກເຕີບ ມີແຕ່ເມັດ 70 ຫາເມັດ 80 ເທົ່ານັ້ນແຫຼະພີ່ນ້ອງເອີຍເນາະ ເປັນຫຍັງຫັ້ນນະ? ອັດມາແມ່ປະຕູເອີຍ ໂອ້ ລົມພັດ ລົມພັດຄືຢາກ ຮະ ຕີງເນາະ ລົມພັດກໍຕີງ ຮະ ໂອ້ໂຫ ຄັນລົມແຮງນີ້ເປັນຕາຢ້ານ ມັນເປັນຫຍັງເຮີ້ຍ ມັນແບບບໍ່ຢາກຢູ່ເນາະເຮືອນນະ ລົມພັດກໍຕີງເນາະ ຢ່າກວຍນະ ຢ້ານ ໄດ້ຍິນລົມມັນເຮັດໃຫ້ມັນຖືກຫົວເລີຍ ຢ້ານແຮງນີ້ ບັດລົມພັດນີ້ ລົມມາແຮງໆນີ້ຢາກສັ່ນພີ່ນ້ອງ ເຮືອນນ້ອງຄຳຮະ. ຕີງເນາະ ຂະໜາດລົມພັດຍັງຕີງເນາະນາງເນາະ. ຮູ້ສຶກໄດ້ເລີຍພີ່ນ້ອງເອີຍເນາະ. ໂອ້ ມັນຍັງບໍ່ມີແນວເກາະຍຶດນີ້ນະ ແບບວ່າມັນຍັງບໍ່ໄດ້ມີໄມ້ພາເຊລາເກາະເດ້. ມັນມີໄມ້ເກາະໄມ້ຫຍັງແມ່ນເນາະ ມັນກໍເລີຍຢາກສັ່ນໆແດ່ໜ້ອຍໜຶ່ງ. ໂອ້ ສ່ຳນີ້ກໍຖືວ່າໂອເຄແລ້ວ ບໍ່ເປັນຫຍັງດອກນີ້ນະ. ຕີງຫຼາຍກໍຊິນັ່ງຢູ່ພີ້ແຫຼະກາງຄືນ. ນັ່ງຢູ່ ນັ່ງຢູ່ເກີຍນີ້ແຫຼະ. ໂອ້ ຄືອ້າຍນີ້ນອນສະບາຍແລ້ວຂ້ອຍ ບໍ່ສົນເດ້. ສະບາຍບໍ່ດີເລີຍ. ຮະ ກະຖືກ ກະຢ່າແຫຼະ ຢາກສັ່ນກະສັ່ນແຫຼະ ມັນບໍ່ພາເຮົາລົງແລ້ວກໍພໍ. ຕີງເນາະ. ຕີງກໍບໍ່ແຮງປານໃດເນາະ ມັນກໍຕີງດີກວ່າ. ນະ ລົມມາແຮງກໍຊິໂອນເອນໂອນເອນນີ້ຕິ. ໂອ້ ມັນບໍ່ລົງງ່າຍປານນັ້ນດອກພີ່ນ້ອງເອີຍເນາະ. ມີແຕ່ເຮັດເຮືອນຄົວ ເຮືອນຄົວເກາະຍຶດມ້ຽນອີກເນາະ. ໂດຍ ມັນຈັ່ງຊິແໜ້ນໜາກວ່າເກົ່າ. ຢູ່ແລ້ວແຫຼະບາດນີ້ເນາະ. ຢູ່ ຄະແນນເຮົາເຮັດເຮືອນຄົວແຫຼະ ຖ້າມັນມີເສົາສາມຕົ້ນອີກຂ້າງລ່າງເດ້ ມັນກໍເກາະຍຶດແລ້ວມັນກໍຕອກກັນ. ຄະແນນຢາກໃຫ້ດີອີກກໍເກາະມຸມຂ້າງໜ້ານີ້ ກະເທີບອີກເນາະ ກະເທີບອີກ ແຮງແໜ້ນຄັກກວ່າເກົ່າ. ພີ່ນ້ອງເອີຍເນາະ ຕອນນີ້ມັນແບບມັນຢູ່ເຮືອນອັນຫຼັງດຽວເດ້ ມັນກໍເລີຍໂດດໆ ມັນກໍເລີຍແບບເຮັດໃຫ້ເປັນຕາຢ້ານ ພີ່ນ້ອງເອີຍເນາະ ທາງເຮືອນນ້ອງຄຳເພິ່ນເນາະ. ນ້ອງນ້ອຍຊິກ້ານອນບໍ່ ຄັນແນວແບບເວລາຝົນຕົກມາແຮງໆ ເຈົ້າຊິກ້ານອນຢູ່ເທິງເຮືອນບໍ່? ນອນນັ້ນແຫຼະ. ນອນຫຼັບ. ໂດຍ. ນອນຫຼັບປຸຍເລີຍເນາະ ບໍ່ຮູ້ເລີຍເນາະ. ແມ່ປຸກເອົາກໍຕ້ອງໄດ້ລຸກມາແຫຼະ ຄັນແນວວ່າຢ້ານ ຄັນແນວບໍ່ຢ້ານກໍນອນຢູ່ຊື່ໆ. ແຕ່ວ່ານ້ອງຄຳນີ້ບໍ່ຊົງຊິຢູ່ດອກ ຂ້ອຍເບິ່ງນະ ມາຂະໜາດເຮືອນຊັ້ນຄອນໜ້ອຍໜຶ່ງກໍຍັງເວົ້າແຫຼະ. ມັນຊິລົງໄປຢູ່ຂ້າງລ່າງແຫຼະ. ໄດ້ເຮືອນອ້າຍຂ້ອຍນັ້ນກໍຕີງເດ້. ໃຊ່ ໄດ້ເຮືອນລະຫຼັງນ້ອຍ ໆ. ຕີງບໍ່? ຕີງຕະກີ້. ແນວນີ້ ແນວນີ້ບໍ່ ແນວນີ້ໄຄນະ. ໂດຍ. ບໍ່ ມັນມີແນວຍຶດເກາະແລ້ວເດ້ ມັນກໍເລີຍບໍ່ຕີງປານໃດ ມີເຮືອນຄົວນຳເນາະ. ໂດຍ. ຕະກີ້ມັນໂດດໆ ບໍ່ຈັກ ມັນຈັ່ງອັນນັ້ນ ມັນຈັ່ງສັ່ນຫັ້ນນະ. ເບິ່ງມຸມນີ້ພີ່ນ້ອງເອີຍເນາະ ໂອ້ ກະໂດດລົງນີ້ ໂອ້ ຂາຫັກຍ້ອນໄດ໋ນີ້ ພີ່ນ້ອງເອີຍເນາະ. ຫຼັງຄາກະປະມານນີ້ ບໍ່ໄດ້ສູງເກີນໄປດອກພີ່ນ້ອງເອີຍເນາະ. ແຕ່ວ່າຊົງນະ ຂ້ອຍມັກຢູ່ຊົງເຮືອນນ້ອງຄຳ ເພາະວ່າມັນສູງດີກໍມັນນີ້ ແບບວ່າເຮົາຢູ່ໃຕ້ທຸນເດ້ພີ່ນ້ອງ ຢູ່ກ້ອງຕາລ່າງນະ ເຮົາຫາ ສູງເນາະ. ແມ່ນ ມັນ ລົມມັນຜ່ານດີເດ້. ໂດຍ. ສົມມຸດວ່າອາກາດມັນຮ້ອນໆນີ້ ເຮົາກໍເອົາຕຽງເອົາຫຍັງມານອນຢູ່ໃນຕາລ່າງຫັ້ນແຫຼະ ມັນກໍໂອເຄຫັ້ນນະ. ໂດຍ. ໄປ ສະລົງໄປ ໄປ ລົງກ່ອນພີ່ນ້ອງເອີຍເນາະ. ເພິ່ນທຳຄວາມສະອາດແລ້ວແຫຼະ ເພິ່ນກວາດເອົາ ເອົາ ອັນນີ້ລຽບຮ້ອຍແລ້ວນີ້ ພວກເສດໄມ້ເສດຫຍ້າເນາະ. ນີ້ລົງແບບນີ້ເລີຍພີ່ນ້ອງ ນີ້ເນາະ. ໂອ້ ຮ້ອນຄັກປັນຍາພີ່ນ້ອງເນາະ. ໂອ້ ເກີບ ໂອ້ ມັນຈົນຊິໄໝ້ ຮ້ອນແຮງອີ່ຫຼີ. ໂອ້ ແດດສຸດຈັດເລີຍພີ່ນ້ອງ. ລົງມາດູນີ້ດະ. ນີ້ເດ້ພີ່ນ້ອງເນາະ. ຕອນນີ້ເຮັດແລ້ວແລ້ວພີ່ນ້ອງ ບັນໄດຍັງເຫຼືອແຕ່ໃສ່ລູກຕິ່ງເນາະ ລູກຕິ່ງຂຶ້ນເນາະ. ຮຽບຮ້ອຍເນາະ. ນີ້ມັນຊິເປັນແບບນີ້ພີ່ນ້ອງເນາະ ເລື່ອງຂອງເລື່ອງນະ ເພາະວ່າເພິ່ນຕັ້ງໄວ້ຊື່ໆ ຕັ້ງໄວ້ຊື່ໆເນາະ ມັນບໍ່ໄດ້ມີນັອດເນາະ ບໍ່ໄດ້ມີນັອດແທງມ້ຽນພີ່ນ້ອງເອີຍເນາະ. ຕັ້ງມ້ຽນເບິດເລີຍເນາະ. ແມ່ນຢູ່ ຕີນມັນກໍຝັງໄວ້ຢູ່ ຕີນມັນນີ້ ຕີນມັນຝັງດິນໄວ້ປະມານ ບໍ່ແມ່ນ 20 ເຊັນພຸ້ນບໍ່ຈັກເນາະ ເພິ່ນຝັງ 20 ເກືອບ 30 ພຸ້ນບໍ່ຈັກເນາະ. ປະມານນີ້ແຫຼະພີ່ນ້ອງ. ເສົາມັນໃຫຍ່ໆປານນີ້ນະ ບໍ່ຢ້ານ. ມັນຕົ້ນຈາກຄຽງກໍບໍ່ເປັນຫຍັງດອກ ເພາະວ່າຄຽງມັນກໍບໍ່ໄດ້ສູງ ມັນຕ່ຳໆນະ. ສ່ວນໃຫຍ່ຢູ່ລາວນີ້ ປູກບ້ານນີ້ແທບຊິທຸກຫຼັງເລີຍ ແບບຖ້າເປັນເຮືອນໄມ້ແບບນີ້ນະ ຊິເອົາຕັ້ງມ້ຽນ ຕັ້ງມ້ຽນ ຕັ້ງມ້ຽນ ພີ່ນ້ອງເອີຍເນາະ. ບໍ່ໄດ້ມີຫຍັງມາແທງມ້ຽນ ພີ່ນ້ອງເອີຍເນາະ. ໂອ້ ຢູ່ກ້ອງຕາລ່າງນີ້ຄັກອີ່ຫຼີ ເຢັນ ເຢັນ ເຢັນຈ່ວຍໆເລີຍພີ່ນ້ອງເອີຍເນາະ. ເອົາໄວ້ດັງໄຟເນາະ ຄັກແຫຼະ ເສດມັນນີ້ ເສດໄມ້ນີ້ ພີ່ນ້ອງເອີຍເນາະ. ເອົາເສດໄມ້ລົງມາມ້ຽນ ໂອ້ ຫຼາຍເຕີບເນາະ. ໂດຍ. ມາ ໃຫ້ມັນແຫ້ງຄັກໆ ແລ້ວກໍເອົາໄປດັງໄຟບັດນີ້ ໄດ້ການແລ້ວເນາະ. ອ່ະ ປະມານນີ້ພີ່ນ້ອງ ມື້ນີ້ອັບເດດໃຫ້ເບິ່ງນຳກັນທາງເຮືອນນ້ອງຄຳເພິ່ນເນາະ. ຕອນນີ້ບັນໄດກະແລ້ວແຫຼະພີ່ນ້ອງເອີຍເນາະ. ງາມພີ່ນ້ອງເອີຍເນາະ. ຖ້າເບິ່ງບັດຕອນໃກ້ຊິແລ້ວພຸ້ນແຫຼະ ແອ້ມພຸງແອ້ມຜາ ແລ້ວກະຕອນມຸງຫຼັງຄາເນາະ ນ້ອງນາງເນາະ. ໂດຍ. ວ່າຊິງາມສ່ຳໃດເນາະ. ເຮືອນເຈົ້າສົມມຸດວ່າເຮັດ ເຈົ້າຈະເຮັດສ່ຳໃດຊະເນາະ? ເຮັດສ່ຳນີ້ ແຕ່ວ່າ ຫຶ? ແມ່ນ ເອົາຕ່ຳກວ່ານີ້ບໍ່? ສ່ຳນີ້ແຫຼະ ແຕ່ວ່າຢ້ານມັນປ່ວຍໄປວ່າ. ບໍ່ ແບບ ອັນເຈົ້າຢາກເຮັດສ່ຳນີ້ ຢາກເອົາສູງສ່ຳນີ້ບໍ່? ໂດຍ. ເມື່ອກີ້ນີ້ເຈົ້າຄືວ່າຢ້ານມັນສັ່ນມັນຄອນຢູ່ ຄືວ່າຊິເອົາສ່ຳນີ້ອີກ? ຢ້ານນັ້ນແຫຼະ ແຕ່ວ່າເຮັດເຮືອນຄົວມັນຊິບໍ່ຕິ່ງເນາະ. ແມ່ນ ມັນມີຕົວຍຶດນຳເດ້. ເພາະວ່າເວລາເຮົາເກາະອອກໄປແລ້ວ ມັນມີໄມ້ ມີໄມ້ແລ້ວມັນກໍຊິຍຶດເກາະກັນເດ້ ຍຶດເກາະປຶບ ປຶບ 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 ສາມຕົ້ນແບບນີ້. ຄວາມຕິ່ງນີ້ມັນກໍຊິບໍ່ຕິ່ງປານໃດແຫຼະເນາະ. ປະມານນີ້ແຫຼະ ຊິສ່ຳນີ້ເນາະ ສົມມຸດວ່າເຮັດ ຢາກເຮັດເນາະ. ໂດຍ. ເອົາປະມານນີ້ເລີຍ ສ່ຳເພື່ອນນ້າສາວນີ້ເນາະ. ໃຊ້ງົບກໍເບິດຫຼາຍເຕີບເລີຍ ເຮືອນນ້ອງຄຳນີ້ ພີ່ນ້ອງເອີຍເນາະ. ອ່ະ ປະມານນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນຊານລານແປ້ນນ້ອງເພິ່ນເນາະ. ຖ້າເບິ່ງບັດໃສ່ຝາພຸ້ນແຫຼະວ່າມັນຊິ ອັນນ່າ ສ່ຳໃດ ຍຶດໜຽວກັນສ່ຳໃດຫັ້ນນະ ເພາະວ່າຕອນນີ້ມັນຍັງບໍ່ມີຝາແບບວ່າມັນຍຶດເກາະເດ້ເນາະ. ໄມ້ ໃສ່ໄມ້ຫຼາຍກໍມີສ່ວນຄືກັນໄດ໋ ເຮັດເຮືອນກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າມັນມີຕົວຍຶດເກາະຫຼາຍເນາະ ຫຼາຍສິ່ງຫຼາຍຢ່າງເນາະ. ເພາະວ່າເຮືອນນ້ອງຄຳນີ້ມັນຊິແບບແທບຊິໂລ່ງເບິດເລີຍເດ້ພີ່ນ້ອງເອີຍເນາະ. ມຸມນີ້ກໍໃສ່ລູກຕິ່ງ ລູກຕິ່ງ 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 ມີແຕ່ລູກຕິ່ງ ຂ້າງໃນກໍມີແຕ່ແອ້ມໜ້ອຍໜຶ່ງພີ່ນ້ອງເນາະ. ຢູ່ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກທາງພີ່ນ້ອງເອີຍເນາະ. ປະມານນີ້ເນາະ. ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວເດີພີ່ນ້ອງເດີ. ມື້ນີ້ອັບເດດໃຫ້ເບິ່ງນຳກັນອີກເນາະ. ໂດຍ ຂອບໃຈເດີ FC ເຂົ້າມາເບິ່ງເດີ ຂອບໃຈຫຼາຍໆ. ໂອເຄ ໂດຍ ໄປອີ່ຫຼ້າ ສະບາຍດີເດີ. ສະບາຍດີ. ໄປນ້ອງນາງ ສະບາຍດີ FC ເດີພີ່ນ້ອງເດີເນາະ. ພໍ້ກັນໃໝ່ເດີເນາະ. ຂອບຄຸນພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບຕະຫຼອດເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ພໍ້ກັນໃໝ່ ໂດຍ.